ສະບາຍດີ ສະບາຍດີພີ່ນ້ອງ ມື້ນີ້ອີ່ມບຸນ ອີ່ມບຸນ ບຸນເຂົ້າຫຍັງມື້ນີ້ພີ່ນ້ອງ ບຸນເຂົ້າຫຍັງ? ປະດັບດິນ. ເຂົ້າປະດັບດິນເນາະ ນີ້ພີ່ນ້ອງເຮົາແຕ່ວຽງຈັນ ເຈົ້າ ນີ້ເພິ່ນກໍມາຮ່ວມນຳເດ້ ເພາະວ່າເພິ່ນເຮັດວຽກຢູ່ພີ້ພີ່ນ້ອງເນາະ ນາຍບ້ານ ອັນນັ້ນພາເບິ່ງການໃສ່ບາດສຳລັບເຂດອັນນອກພີ່ນ້ອງເນາະ ນີ້ຄືຊາວບ້ານຂອງພູຄາພີ່ນ້ອງເອີຍ ນີ້ເຂົາເຈົ້າລົງມາໃສ່ບາດຢ່າງຄຶກຄື້ນ ໂອ້ ນັ້ນເດ້ເນາະ ເຈົ້າເນາະ ກະມື້ນີ້ກະແຮມ 14 ຄ່ຳພີ່ນ້ອງ ເດືອນ 9 ເນາະ ເດືອນ 9 ເນາະພໍ່ໃຫຍ່ ເດືອນ 9 ແລ້ວ. ອີ່ມບຸນນຳກັນເນາະ ເອົາບຸນນຳກັນພີ່ນ້ອງ ເອົາບຸນນຳກັນເນາະ ມື້ນີ້ກະວັດໂພມີໄຊ ບ້ານພູວຽງຄຳເຮົາເນາະ ກຳລັງຄຶກຄື້ນ ອີ່ມບຸນອີ່ມໃຈນຳກັນເນາະ ຕັກບາດຢາດນ້ຳລົງຂັນກັນພີ່ນ້ອງເນາະ ບໍ່ແມ່ນລົງຂັນຫຍັງເດ້ພີ່ນ້ອງ ລົງຂັນໃສ່ບາດ ນີ້ເນາະ ບາດກະຈົນແນມບໍ່ຢາກເຫັນພຸ້ນແຫຼະ ພຸ້ນ ນີ້ ຫຼົບໜ້າຫຼົບຫຼັງ ອັນນີ້ເຫັນບໍ່ຫັ້ນ ແມ່ໃຫຍ່ຫົວຫຍອງນະເຫັນ ນີ້ ບໍ່ໃຫ້ມີບາບມີກຳເດີເອື້ອຍ ເວົ້າຫຍອກ ນີ້ເຫັນບໍ່ ພຸ້ນ ຊາວບ້ານເຮົາຄຶກຄື້ນທຳບຸນທຳກຸສົນນະ ນີ້ ດຽວໄປສຳພາດພໍ່ໃຫຍ່ບ້ານຢູ່ນີ້ກ່ອນ ຈັ່ງໃດພໍ່ໃຫຍ່ບ້ານ ໃສ່ບາດມື້ນີ້ ໄດ້ເຮັດພາເຂົ້າແລ້ວບໍ່? ຮຽບຮ້ອຍ ຮຽບຮ້ອຍເພິ່ນວ່າ ຈັ່ງໃດອັນນັ້ນ ຍາອ້າຍນັກຮົບເກົ່າ ໂອ້ ບໍ່ທັນໃສ່ເດ້ ບໍ່ທັນໃສ່ບໍ່? ຈັກໜ້ອຍ ອັນພາຂາວໄດ້ເຮັດແລ້ວບໍ່? ຮຽບຮ້ອຍ ເອີຍ ຄືກັນເວີຍ ຄືກັນ ຄືກັນ ທາງພີ້ກໍໄດ້ ນີ້ ໃສ່ບາດພີ່ນ້ອງນີ້ ນີ້ ພີ່ນ້ອງບ້ານເຮົາ ຮີດຄອງປະເພນີພີ່ນ້ອງເນາະ ບຸນຫຍັງເອີ້ນ ບຸນຫໍ່ເຂົ້າຫຍັງ ປະດັບດິນເນາະ ຈັ່ງໃດພໍ່ໃຫຍ່ນີ້ ບໍ່ແມ່ນພໍ່ໃຫຍ່ເນາະ ຫາກເອີ້ນພໍ່ໃຫຍ່ແຫຼະ ພາສາຂອງຜູ້ຂ້າມັກເອີ້ນພໍ່ໃຫຍ່ ພໍ່ໃຫຍ່ ແຕ່ຈິງກໍຄົນລຸ້ນລາວຄາວດຽວພີ່ນ້ອງເນາະ ຫັ້ນ ໂອ້ ໃຜກໍບໍ່ຕີຂ້ອງເນາະ ນີ້ວັດບ້ານພູວຽງຄຳພີ່ນ້ອງ ວັດໂພມີໄຊເນາະ. ຖ້າວ່າກຳລັງແຮງສັດທາທາງບ້ານອື່ນ ຫຼືວ່າເມືອງອື່ນ ພີ່ນ້ອງ ຢາກມາທຳ ຢາກມາສ້າງໃຫ້ວັດບ້ານເຮົາຈະເລີນຮຸ່ງເຮືອງ ກະເຊີນເດີຂະນ້ອຍເນາະ. ບໍ່ວ່າທາງພໍ່ແມ່ຄູບາອາຈານ ບໍ່ວ່າທາງອອກຕົນຍາດໂຍມເນາະ ແລະກະສັດທາແຕ່ບ້ານອື່ນເນາະ ກະບ້ານເຮົາກະຖືວ່າ 50% ກະມີກຳລັງແຮງສັດທາຈາກທີ່ອື່ນເນາະ ມາສ້າງຊ່ອຍເນາະ ພີ່ນ້ອງເນາະ. ໂດຍສະເພາະກະທາງສັດທາເມືອງໄຊພູທອງ ໂອ້ເນາະ ທາງພໍ່ແມ່ຄູບາອາຈານເນາະ ເພິ່ນກະໄດ້ມາສ້າງນຳເນາະ ໂດຍສະເພາະກະທາງຍາປູອາດເຮົາເນາະ ປັດຈຸບັນນີ້ເພິ່ນກະມໍລະນະພາບໄປແລ້ວພີ່ນ້ອງເນາະ ກະໄດ້ບາລະມີຂອງເພິ່ນຫັ້ນແຫຼະເນາະ ມາສ້າງ ເຫຼືອຫັ້ນກະຍັງມີຢູ່ປັດຈຸບັນກະໄດ້ເນາະ ຄືທາງບ້ານຄັນທະຈານ ບ້ານດອນຫວາຍ ບ້ານດອນທຳເງິນ ພີ່ນ້ອງເຮົາທາງພຸ້ນເນາະ ກະທາງຍາປູທິນເນາະ ຍາພໍ່ທິນເນາະ ພໍ່ຮັກພໍ່ແພງຜູ້ຂ້ານີ້ແຫຼະພີ່ນ້ອງເນາະ ເພິ່ນກະຈຳວັດຢູ່ພຸ້ນ ໄດ້ເຮັດໄດ້ສ້າງຊ່ອຍຫຼາຍເນາະ ຂອງເມື່ອກ່ອນນີ້ກະເພິ່ນໄດ້ມາຢູ່ເລື້ອຍພີ່ນ້ອງເນາະ ເພາະວ່າມີການໄປຫາມາແວ່ກັນ ໄປຫາມາສູ່ເນາະ. ນີ້ ຈະໄດ້ພີ່ນ້ອງເຮົາ ຊາວບ້ານພູວຽງຄຳເຮົາຈະໄດ້ໃສ່ບາດຄຶກຄື້ນມ່ວນບໍ່ມື້ນີ້? ມ່ວນໆ. ອັນນີ້ເພິ່ນວ່າມ່ວນເດ້ ໄວລຸ້ນເພິ່ນວ່າມ່ວນ. ເຈົ້າ ເຈົ້າ ຫຼາຍແລ້ວບໍ່ນະ ປ່ຽນນະ. ໂອ້ ໄດ້ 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 ເດ້ ໃຫ້ເດ້ ໃຫ້ທາງ ເພິ່ນວ່ານາຍບ້ານຂໍປ່ຽນເງິນແດ່ ປ່ຽນເງິນໃຫ້ແດ່ຈອຍ ນາຍບ້ານຈອຍປ່ຽນແດ່. ເອົາປ່ຽນໃຫ້ເພິ່ນເດ້. ອັນນັ້ນທິດ ອັນນັ້ນອາຈານ ປ່ຽນເງິນໃຫ້ເພິ່ນແດ່. ທາງຈານແດງ ຈານແດງ ປ່ຽນເງິນໃຫ້ເພິ່ນແດ່. ນີ້ເດ້ອາຈານເພິ່ນເນາະ. ນີ້ ຜູ້ຂ້າມື້ນີ້ໃສ່ບາດຊິບໍ່ຖອດເກີບ ເພາະວ່າມັນຖອດຍາກ. ຖອດແລ້ວເສຍ ມາດາວເສຍເກີບບໍ່ໄດ້ເນາະ. ແມ່ນ ໆ. ຈະໄດ້ອັນນັ້ນຫຼານເຂີຍມາໃສ່ບາດຢູ່ບ້ານເນາະມື້ນີ້. ເນາະ ລົງຢູທູບເດີມື້ນີ້ເດີ ເນາະ ພໍ່ໃຫຍ່ບ້ານກໍແມ່ນ ລົງຢູທູບ ຈ້າ ຈ້າ. ຢ່າລືມພີ່ນ້ອງ ກົດຊັບສະໄຄຣບ໌ ກົດໄລກົດແຊເດີພີ່ນ້ອງເດີເນາະ ແລ້ວກໍຊ່ອຍຕິດຕາມ ກົດກະດິ່ງກະດັງໃຫ້ພໍ່ໃຫຍ່ແດ່ຄັບຜົມ.